ພີ່ນ້ອງ ປິ່ນຊ້າຍປິ່ນຂວາຢູ່ພີ່ນ້ອງເອີຍ. ສະບາຍດີມາ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາປອກໝາກຂາມເດີ ນຳຍ່າເຖົ້າເດີພີ່ນ້ອງເດີ ມາເບິ່ງນຳກັນເດີ. ຂາມກໍລີບຫຼາຍ ແມງຫຼາຍ ໂອ້ຍ ປອກໝາກຂາມພີ່ນ້ອງ. ຢຽບໄປໃສຍາຍ? ຮະ? ຢຽບ ຢຽບໄປເຮືອນເຂົາແມ່ຢຽບ ມາແຮງ ມາກູຈັກຈ້ະ ຢູ່ໃນເຮືອນກູຈັກ ແມ່ເຈົ້າຝາກເອົາໃຫ້ເດີ. ແກະໝາກຂາມພີ່ນ້ອງ ແກະໝາກຂາມ ເບິ່ງນຳກັນເດີພີ່ນ້ອງເດີ ໝາກຂາມກໍແຫ້ງຫຼາຍ ແມງຫຼາຍ. ເຈົ້າຝາກເອົາໃຫ້ເດີ. ຊິໄດ້ເນາະ ສອບໜຶ່ງກໍໄດ້ບໍ່ພໍ 4-5 ໂລພີ່ນ້ອງ. ໂອ້ຍ ຝຸ່ນພີ່ນ້ອງ ລົມແຮງ. ເຂົາຍັງໄປຫາຢູ່ໃຫ້ເຂົາກິນໝົດ ກິນໝົດ ແລ້ວກໍຂັງຢູ່ໄດ້ທີ່ໃດ ລູກເອົາຫວານ ເອົາມາກໍບໍ່ໄດ້ ມັນຂຶ້ນ ມັນບໍ່ສຸກ. ມັນບໍ່ສຸກຄັກເນາະ. ມາເດີ ມາເດີພີ່ນ້ອງ. ຂາມຍາມສວຍເດີພີ່ນ້ອງ. ຜູ້ເຈົ້າໃນທາງເຮືອນໄທນະ ທາງເຂົ້າເຮືອນໄທ. ໄປຕາຍເອົາບັດໄປແລ້ວ ເອົາໄປ. ໄມ່ໃຊ່ຫຼານເດ້ ເຈັບ. ມາແລ້ວ ໝາກແມງຫຼາຍພີ່ນ້ອງ ມີແຕ່ໝາກແມງໆ. ພໍ່ເຖົ້າປອກຖິ້ມນຳເຄິ່ງໜຶ່ງ ມັນແມງຫຼາຍ. ອອກແຕ່ເຊົ້າໆ ຫອມໆ ດຽວ ແຕ່ເຊົ້າພຸ້ນ. ລົມ ລົມແຮງ ມື້ນີ້ລົມແຮງ ລົມແຕ່ເຊົ້າເນາະ. ລົມແຕ່ເຊົ້າ. ລົມ ລົມ ຂາມເຂົ້າບໍ່ໄດ້ ລົມ. ແລ້ວບໍ່ໄດ້ ຂ້ອຍກໍມາຖາມແກັບ ແກັບ ຂ້ອຍຍັງບໍ່ ຂ້ອຍຖາມ ຂ້ອຍຖາມ ກໍມາຢູ່ເຮືອນເຮົາ ເພິ່ນຢູ່ ແລ້ວຊ່ວຍຢູ່ຫົວ. ນ້ຳເວົ້າ ນ້ຳແມ່ພີ່ນ້ອງເອີຍ. ປອກໝາກຂາມພີ່ນ້ອງເອີຍ ປອກໝາກຂາມ ງອມແງມ ງອມແງມນີ້ ຍາມແດດ ສີສວຍໆໜ້ອຍໜຶ່ງ ປະມານ 9 ໂມງ 10 ໂມງເຊົ້າພີ່ນ້ອງ. ເບິ່ງນຳກັນເດີພີ່ນ້ອງເດີ ແມ່ນ້ອງກິກກໍບໍ່ໄດ້ໄປປ່າໄປໂຄກດົນແລ້ວ ຢາກໄປຢູ່ ຫາກມັນລົມພີ່ນ້ອງເອີຍ ມັນລົມແຮງ. ປອກໝາກຂາມ. ນີ້ຄືເຮືອນລາວເດີພີ່ນ້ອງ ເບິ່ງນຳກັນເດີ. ມື້ນີ້ບໍ່ມີຫຍັງຫຼາຍແລ້ວພີ່ນ້ອງ ມື້ໜ້າຈະຕິດຕາມໃໝ່. ຂໍຈົບກັນສ່ຳນີ້ມື້ນີ້.